ບໍ່ແມ່ນມາມ້າງເດີເອື້ອຍເອີຍ ມາມ້ຽນໃຫ້ມັນງາມ. ຊິວ່າມ້າງເຮືອນລາວນີ້ເນາະ. ຮຶບ ກວບລົງປູ ຢຽບ ມີແຕ່ຫງາຍຂຶ້ນໂລດ ບໍ່ຕ້ອງກວບ. ລອງຂອງບໍ່? ລອງຂອງໂລດເລີຍ. ອຶບ ອັນນີ້ເອົາໄວ້ນັ່ງ ອັນນີ້ເອົາ. ມາແມ່. ໂອ້ ເດີ ຂໍໂທດຂໍອະໄພເດີ ຫົວຫາງນາງໄມ້ເນາະ ບໍ່ໄດ້ລ່ວງເກີນເດ້. ໂອ້ ມຸດ ໂອ້ ໂອ້ ບໍ່ໄດ້ ໂອ້ ບໍ່ໄດ້ ໂອ້ ເຮີ້ຍ ໂອ້ ຄັກພີ່ນ້ອງເອີຍ ໂອ້ ຄັກເດ້ນີ້ ລ້າງໄດ້ເດີໂຕນີ້ເດີ. ອັນນີ້ສຸກໄປເອົານີ້ປີ້ງເດີ ເບິ່ງເດີ ໂຕນີ້ລ້າງແລ້ວໂຕນີ້. ຍັງບໍ່ໄດ້ອາບນ້ຳຄືກັນນະຄັບ. ຍັງ ຍັງ ວັນຈັນເດ້ເນາະ. ຂ້ອຍອາບແລ້ວເດ້ ຂ້ອຍເດ້ ຄັນຕື່ນມາແບບ ເຄືອເດ້ ວັນຈັນມາເຄືອບໍ່ລ້າງບໍ່? ຄັນເຮົາໄດ້ໄປທາງອື່ນແຫຼະ ມັນຈັກແນວໃດ ມັນຢາກຢ່າໂລດເດ້. ລ້າງມາເຄືອມາເດີ ວັນຈັນເດີ. ເຈົ້າ ເຈົ້າ ໂທ້ ເບິດເປີດເຕີດໄດ້ເຂົ້ານີ້ເນາະ. ຕາຍແລ້ວພີ່ນ້ອງເອີຍ ປີ້ງນະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ຢູ່ຫຼາຍຄົນມັນກໍດີວ່າຊັ້ນຊະເນາະ ຫຼາຍຜີເປືອງໄກ່ ຫຼາຍໄມ້ໃຫຍ່ເຮັດເຮືອນງາມພີ່ນ້ອງເອີຍເນາະ. ຕື່ນເຊົ້າໄດ້ວຽກຫຼາຍ ຕື່ນສວຍໄດ້ວຽກໜ້ອຍພີ່ນ້ອງເອີຍເນາະ. ຜູ້ຂ້ອຍຕື່ນນຳຫຼັງໝູ່ບໍ່ໄດ້ເຮັດອີ່ຫຍັງເລີຍ ຕື່ນຂຶ້ນມາຖ້ວຍກະກ້ຽງ ເຂົ້າກະສຸກເນາະ. ພີ່ນ້ອງເອີຍເນາະ ກໍຊິຫາຕັດໄມ້ປີ້ງກ່ອນວ່າຊັ້ນເດ້. ຊີ້ນອັນວ່າ ປີ້ງເຮົາເມື່ອນີ້ເດ້ ຈັກເຂົາເຈົ້າໄປຖິ້ມໃສເບິດ. ຕັດພາບບັນຍາກາດຕອນເຊົ້າໆເດີພີ່ນ້ອງເນາະ. ມື້ຄືນນີ້ກໍໄດ້ກິນເຂົ້າຮ່ວມພາ ກິນປາຮ່ວມຕ້ອນເນາະ ຫົກເຈັດຄົນ ຫຸ້ມຍຸບໆໃຫ້ກໍເກືອໄກ່ໃນຄອກພີ່ນ້ອງເອີຍເນາະ. ບອກເລີຍວ່າມື້ຄືນນີ້ແທບຜະຫວາເນາະ ອັນໄມ້ຫ້າວອັນນີ້ບໍ່ ມື້ຄືນນີ້ພີ່ນ້ອງເອີຍ ນີ້ລະ. ໂອ້ຍ ຈັ່ງພໍ ນີ້ ໄມ້ອັນນີ້ນີ້ເອງພີ່ນ້ອງເອີຍເນາະ ໄມ້ມ່ວງອັນຫ້າວ ມັນຫຼົ່ນລົງນີ້ ມື້ຄືນນີ້ພາກັນເກືອບແລ່ນໜີເນາະ. ນີ້ນະ ໂຄໂລຢູ່ບັກໃຫຍ່. ໂອ້ຍ ຕາຍ ຕົກໃຈເບິດ ຫຼາຍຜູ້ຫຼາຍຄົນກໍວ່າບໍ່ເອີ້ນເພິ່ນວ່າຊັ້ນເນາະ ກິນເຂົ້າແລ້ວເຂົ້າບໍ່ເອີ້ນວ່າຊັ້ນ. ກິນຢູ່ແຊວໆບໍ່? ໂອ້ຍ ບໍ່ໄດ້ເອີຍ ຊື່ໆ ຮະ ບໍ່ໄດ້ ເຈົ້າມາແລ້ວຂ້ອຍກໍຄິດເຫັນແຕ່ບໍ່ໄດ້ສາຍລຸຍແລ້ວ. ລຸຍແນວໃດ? ນີ້ ຂ້ອຍເວົ້າສາມມື້ແລ້ວຍັງບໍ່ໄດ້ເຮັດຈັກເທື່ອຢູ່. ອັນໄມ້ມັນນະເກັບໄວ້ເດີວ່າ ຄືນບໍ່? ມີແຕ່ຊິສຸອັນດອກຂີ້ເຫຍື້ອມັນລົງ ໄດ້ຢູ່ໄໝ? ເນາະ ດຽວໄຟມັນຊິເຕັ້ນໃສ່ແລ້ວກໍມັນຊິລາມອີກ. ໄມ້ມັນນະເກັບໄວ້ໂດຍນັ້ນແຫຼະ ເກັບໄວ້ເທົ່ານັ້ນແຫຼະ ໄມ້ມັນນະ. ເວລາເຮົາຊື້ນັ້ນຊື້ນີ້ມາແລ້ວກໍເຮົາກໍຈຸຟືນໄຟ ມັນ ເວລາຖ່າຍຄລິບມັນກໍ ປ້າລຸງເພິ່ນກໍມັນຈະງາມເນາະ. ອັນນີ້ມັນຮົກເຄືອຢູ່ພີ່ນ້ອງ ມັນກໍບໍ່ຢາກງາມວ່າຊັ້ນຊະ. ບໍ່ແມ່ນ ຄັນປະເພດມາກນີ້ຂ້ອຍ ບໍ່ແມ່ນວ່າເສືອກໃຊ້ວ່າໄລ່ສາຍລຸຍເດ້ພີ່ນ້ອງເອີຍ. ລາວຄືແນ່ນະ ແບບວ່າຄົງຊິເຮັດກັບໄມ້ກັບຕອກເກັ່ງແນ່. ນາເພິ່ນກໍຢູ່ນາດົງໄດ໋ ຢູ່ຕະກີ້ພີ່ນ້ອງເອີຍເນາະ. ຂອດໄປຂອດມາກໍເຫັນນົກເຫັນໜູກໍເວົ້າໄປແຫຼະ ເລກເບີບາດນີ້. ມື້ຄືນນີ້ຜິດຕົວດຽວ ວ່າຊັ້ນນີ້. ຊື້ 56 ອອກ 55 ແຕ້ມດຽວເນາະ. ໂພດໂພ. ທັກທາຍສະບາຍດີພີ່ນ້ອງນະ ໝູ່ເພື່ອນເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນເຊົ້າໆ ສຽງອອກຈາກປາກແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າເປັນຫວັດເນາະ. ນອນກ່ອນໝູ່ກ່ອນພວກ ມື້ຄືນນີ້ກິນຢາສອງເມັດເຂົ້າໄປແລ້ວ ປາດໂທ້ ບັນທົມເລີຍພີ່ນ້ອງເອີຍ ມື້ຄືນນີ້ເນາະ. ເນາະ ມາເຮັດໂຕນີ້ກ່ອນພີ່ນ້ອງເອີຍ ບາດນີ້. ມ້ຽນ ເກັບມ້ຽນກ່ອນ ເອົາໄປເດີ. ບໍ່ແມ່ນມາມ້າງເດີເອື້ອຍເອີຍເນາະ ມາມ້ຽນໃຫ້ມັນງາມ. ຊິວ່າມ້າງເຮືອນລາວນີ້ເນາະ. ຮຶບ ກວບລົງ ຢຽບ ມີແຕ່ງ່າຍຂຶ້ນໂລດ ບໍ່ຕ້ອງກວບ. ລອງຂອງບໍ່? ລອງຂອງໂລດເລີຍ. ອຶບ ອັນນີ້ເອົາໄວ້ນັ່ງ ອັນນີ້ເອົາ. ໂອ້ຍ ເຈົ້າຍັງບໍ່ໄດ້ອາບນ້ຳບໍ່ ບໍ່ໄດ້? ຍັງຢູ່. ໃຄຢູ່ຊະ. ໂອ້ຍ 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 ໂອ້ຍ. ໝົດແລ້ວ. ມາແມ່ ບໍ່ຍາມ ມາແມ່. ໝົດເລີຍ. ທຳຄວາມສະອາດ ທຳຄວາມສະອາດບ້ານ. ເອົາໄມ້ແຂງກວ່ານີ້ເນາະ. ນີ້ແຫຼະເພິ່ນເວົ້າ ພີ່ນ້ອງເອີຍເນາະ ຢູ່ບ້ານເພິ່ນບໍ່ໃຫ້ນິ້ງດຽວດາຍເນາະ ປັ້ນງົວປັ້ນຄວາຍໃຫ້ລູກເພິ່ນຫຼິ້ນວ່າຊັ້ນ. ມາແມ່. ໂອ້ ເດີ ຂໍໂທດຂໍອະໄພເດີ ຫົວຫາງນາງໄມ້ເນາະ ບໍ່ໄດ້ລ່ວງເກີນເດ້. ໂອ້ ໝົດ ໂອ້ ໂອ້ ບໍ່ໄດ້ ໂອ້ ບໍ່ໄດ້ ໂອ້ ເຮີ້ຍ ໂອ້ ໂອ້ ບໍ່ໝົດຍັງນະ ໝົດງາມ ໝົດງາມເດ້. ຍັງອີກມີໝົດງາມເລີຍ. ນີ້ເດ້ ບາດນີ້ເອົາສຸລົງ ສຸລົງ. ໄປໝົດ ມັນກໍໄປຢູ່ແລ້ວ ມັນຖືກກິນໄຟມານີ້ກໍໄປເດ້ນີ້. ໂອ້ໂຍໂຍ ດຽວກຸລົງນີ້ກໍໄດ້ແຫຼະເນາະ. ອຶບ ອຶບ ເດີ ຢູ່ ຢູ່ ຢູ່. ໂອ້ ຕາຍໄປ ໂອ້ ຢາກເມ ຢາກເມ ບໍ່ໄດ້ມີຕາຫຼັງເດີ. ຕາຫຼັງເດີ. ເອີ ເຂົ້າກັນໜຶ່ງໃຫ້ຢູ່ກະ ໜຶ່ງກັນໜຶ່ງບໍ່ແລ້ວ ບໍ່ແລ້ວ ບໍ່ແລ້ວເດ້ ຍັງບໍ່ສຸກເດ້. ມາທຳຄວາມສະອາດພີ່ນ້ອງເອີຍເນາະ ມາຜັດສີສະວີວັນ ອັນໝ່ອງເຮັດຢູ່ເຮັດກິນ. ເຂົ້າເຢັນເບິດແລ້ວບໍ່ລຸງ? ເບິ່ງດູ ເບິ່ງດູ ເບິ່ງຢູ່ໃສເດ້ບາດນີ້ ເຂົ້າຢູ່ໃສ ທີ່ເຂົ້າໄປກິນມື້ຄືນນີ້ ຄ່ອຍ ແລ້ວຜູ້ແລງສອງທາງພຸ້ນ ເພິ່ນມ້າງເພິ່ນໄດ້ ເຮືອນທາງເພິ່ນໄດ້ ແມ່ນບໍ່ ເນາະ ມ້າງເພິ່ນທີ່ບໍ່ໄດ້ເດ້ ຄົນບໍ່ໄກນະ ຄັກເປັນຫຍັງນະ. ເຮີ້ຍ ບໍ່ໄດ້ ຈະໄດ້ຢູ່ບໍ່? ໄມ້ມັນຍາວໂພດເດ້ ບໍ່ໄດ້ເດ້ ມັນຍາວໂພດ. ເບິດລຸງ. ທຳຄວາມສະອາດບ້ານກ່ອນພີ່ນ້ອງເອີຍເນາະ ມັນ ໄມ້ເກັບໄວ້ ໄມ້. ເອົາ ໄດ້ແລ້ວນີ້ກະ ໄດ້ເລີຍ. ຍັງເຄີຍຍ່າງຄອງຍັງເສັງໆມາ ນອນຄືນດຽວ. ເອີ ນອນຄືນດຽວກໍຊິເຄັດ. ໂອ້ ໝົດຫຼາຍເລີຍ. ໂອ້ ໂອ້ ໄດ້ແລ້ວນີ້. ໄດ້ລະ ໄດ້ ໄດ້ ໄດ້. ມັນບໍ່ຢາກງາມປານໃດເນາະ ມັນບໍ່ລົງຮອດລຸ່ມ. ມັນມຸດ ມັນອອກຕິດເສືອກັນ. ຄວາມຈິງແລ້ວມັນເປັນອັນນີ້ໄດ້ຢູ່ນີ້ນະ ເປັນຕົ້ນນັ້ນວ່າ ຕົ້ນບອນໄດ້ນີ້ ນີ້ ເຜືອກ ຕົ້ນເຜືອກ. ແມ່ນຕົ້ນນັ້ນບໍ່? ແມ່ນເຜືອກ ຕົ້ນນັ້ນທີ່ເຂົາປູກ ເຂົາປູກເຂົາໃຊ້ຢູ່. ໂທ້ ອັນນີ້ງິ້ນຂຶ້ນໂລດບໍ່ໄດ້ເລີຍ ໂຕນີ້ ໄມ້ ນີ້ແຫຼະ ເຮົາຈູໄຟມື້ນັ້ນ ມັນບໍ່ເຫັນໄມ້ຢູ່ລຸ່ມເລີຍ ມັນຂີ້ດິນມັນຖົມ. ໄຟໄໝ້ ໄຟໄໝ້ຊິເວົ້າບໍ່ 3-4 ໝື່ນພຸ້ນ ອາຈານລາວເຮັດ. ໄຟໄໝ້ຊິໄດ້ເນາະ ໄຟໄໝ້ຊິໄດ້. ເຂົາລັກລົດອີກແສນ. ໂອ້ຍ ແສນສາຫັດ. ມີລູກຕິດແປດຄົນ ເສຍຫາຍຫຼັກລ້ານ. ຜ່ອນຍັງບໍ່ເບິດຢູ່. ວ່າໃຫ້ເອົາເຂົ້ານອນນຳເພິ່ນວ່າ ໂອ້ຍ ວ່າຊັ້ນເນາະ ມັນຂຶ້ນບໍ່ໄດ້ເດ້ພີ່ນ້ອງເອີຍ ເຮືອນຢູ່ພີ້ເນາະ ເພາະວ່າຕ້ອງນີ້ແຫຼະ ເພາະວ່າມັນກະບໍ່ຄ່ອຍມີເລື່ອງປານໃດດອກພີ່ນ້ອງເອີຍ ເພາະວ່າເຂດນີ້ເນາະ ບໍລິເວນນີ້ນະ ມັນໃກ້ກັບຕຳຫຼວດ ແມ່ນໆ ເນາະ ຖ້າວ່າມີຄົນມາລັກມາເລັມແຖວນີ້ ກໍຖືວ່າຊ່ຳຫຼົກໜວດຕຳຫຼວດພຸ້ນແຫຼະເນາະ. ຊ່ຳອັນນາຫຍັງກໍກະຕຸກ ຕຸກໜວດບໍ່? ແມ່ນ ກະຕຸກໜວດເສືອແລ້ວແຫຼະພີ່ນ້ອງເອີຍເນາະ ມັນກໍຊົງຊິບໍ່ມີປານໃດດອກແຖວນີ້ ເພາະວ່າກຸ່ມເນາະ ກຸ່ມຕຳຫຼວດ ຖ້າເປັນຝັ່ງໄທເພິ່ນເອີ້ນຫຍັງລຸງ? ຮະ? ກຸ່ມນີ້ ກຸ່ມນີ້ກໍຄືສະຖານີ ສະຖານີຕຳຫຼວດເນາະ. ໂດຍ. ຝັ່ງໄທເພິ່ນເອີ້ນສະຖານີຕຳຫຼວດ ກໍຢູ່ໃກ້ໆນີ້ພີ່ນ້ອງເອີຍເນາະ. ເຈັບທ້ອງ ຍ່ຽວບໍ່ອອກກໍແລ່ນໄປຫາເພິ່ນກໍໄດ້ ກາງຄ່ຳກາງຄືນ. ບໍ່ແມ່ນໝໍ ບໍ່ແມ່ນ ບໍ່ແມ່ນໝໍເນາະ. ໂອ້ຍ ຕາຍ. ໄດ້ລຸງ ແຈ້ງເພິ່ນກໍ ເພິ່ນກໍພາໄປຢູ່ເທື່ອ. ບໍ່ແຈ້ງໄວ້ເພິ່ນກໍຊິໄດ້ແລ່ນຫາລົດຫາລາງໃຫ້ນະ. ໂອ້ ໂດຍ ໂດຍ ຕົກໃຈເບິດ ນຶກວ່າແລ່ນເຈັບທ້ອງເຈັບໄສ້ແລ່ນຫາກຸ່ມ. ກຸ່ມນີ້ກໍຄືໂຮງພັກພີ່ນ້ອງເອີຍ ຫຼືວ່າໂຮງພັກ ຫຼືວ່າ ໂຮງພັກສະຖານີຕຳຫຼວດເນາະ ສະຖານີຕຳຫຼວດ. ເວົ້າພາສາໄທກໍຄືອຳເພີຊະ. ອຳເພີໜຶ່ງມັນຕ້ອງມີສະຖານີຕຳຫຼວດໜຶ່ງ. ນີ້ໄດ້ເຊີນ ມື້ວານນີ້ເພິ່ນ ຄືວ່າເພິ່ນມາຫາບໍ່? ໂດຍ ແມ່ນແຫຼະ. ເພິ່ນວ່າເລື່ອງຫຍັງຫັ້ນນະ ວ່າດ້ວຍການ ເລື່ອງເລືອກຕັ້ງ. ອໍ ຕ້ອງມີຄູ່ຄົນ. ໂດຍ ເພິ່ນບອກວ່າໃຫ້ເມືອ ເພິ່ນມາຖາມວ່າຊຸມເຈົ້າຢູ່ ອັນ ເມືອງໃດ ບ້ານໃດ ເລືອກຕັ້ງຢູ່ໃສ. ໂດຍ ຂ້ອຍກໍບອກວ່າຂ້ອຍຢູ່ອຸທຸມພອນ ຢູ່ເຊໂນ ວ່າທີມງານນີ້ແມ່ນເບິດສຸຄົນບໍ່? ໂດຍ ເພິ່ນບອກວ່າຖ້ານັ້ນກໍຄືວັນທີ 22 ນີ້ຕ້ອງເມືອເດີນ້ອງເດີ ເມືອໃຊ້ສິດໃຊ້ສຽງ. ໃຫ້ເມືອເບິດສຸຄົນຫັ້ນແຫຼະ ເພິ່ນວ່າຫັ້ນນະ. ແຕ່ວ່າທັງນີ້ທັງນັ້ນກະຄັນເຮົາ ແຕ່ວ່າຢູ່ໄທນີ້ຜິດກົດໝາຍບໍ່ ວ່າຊັ້ນ ບໍ່ ຄັນບໍ່ໄປບໍ່? ໂຢ ມັນຕ້ອງໄດ້ໄປເດ້ ເພິ່ນຂຶ້ນອັນນັ້ນນະ ຂຶ້ນໃບສຳມະໂນໄດ໋. ໂດຍ. ມີຕົວເລກເລີຍ. ສຳມະໂນຄົວຕົວເລກເນາະ. ແມ່ນ. ເວົ້າງ່າຍວ່າຄືເຮົາຕ້ອງເມືອ ພີ່ນ້ອງ ໃຊ້ສິດໃຊ້ສຽງ. ໄດ້ຍິນລູກເມຍເວົ້າຢູ່ມື້ຄືນນີ້ ເພິ່ນເວົ້າວ່າ ໂຕບໍ່ມາບໍ່ ວ່າຊັ້ນ ເຈົ້າບໍ່ມາໃຊ້ສິດໃຊ້ສຽງບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂດຍ ເມືອຄືກັນ ເມືອຄືກັນ ພີ່ນ້ອງເອີຍເນາະ. ດຽວລອງເບິ່ງ ມັນສາມາດຜ່ອນຜັນໃຫ້ຜູ້ອື່ນໃຫ້ໄດ້ບໍ່ ຫຼືວ່າແນວໃດເນາະ. ໂດຍ. ຢ້ານບໍ່ໄດ້ເດ້ໂຕນີ້ເນາະ ໃຫ້ຜູ້ອື່ນ ບໍ່ໄດ້ເດ້ຫຼາຍກວ່າ. ໂຕ ເມນູຫຍັງລຸງມື້ນີ້? ນີ້ແຫຼະວ່າຊີ້ນໜ້ອຍໜຶ່ງນີ້ ວ່າຊິປີ້ງ ໃຫ້ມັນແຫ້ງ ແລ້ວກໍຊິ ລາບ ຜັກແຈ່ວ ແຈ່ວ. ຄືເດ້ ນີ້ໆໆ ກິນກັບອັນວ່າຜັກອັນນອກເຈົ້ານີ້. ໂດຍ. ໂທ້ ບໍ່ໄດ້ແມ່ ບໍ່ໄດ້ອັນສຳແຫຼະ ຜັກແບນກໍມີ. ສຳແຫຼະລ້າງໃສ່ອັນກະຊົງກະຊາມໄວ້ເນາະ. ຫຼາຍ ຊື້ມາຫຼາຍເລີຍ ເນາະ. ເບິ່ງເອົາມາຈັກສີ່ຖົງກໍໄດ້ ມາລ້າງກ່ອນມາເນາະ. ປາແດກເບິດ ມີແຕ່ແລ່ນໄປຊື້ແລ້ວປາແດກ. ມັນບໍ່ມີ ຕົ້ມນ້ຳປາແດກກໍມີເລີຍ. ມາລ້າງອັນນີ້ກ່ອນ ເອົາໝໍ້ມາໃຫ້ຂ້ອຍແດ່ ບໍ່ເອົາໄຫຼ. ໂອເຄ ໄປລ້າງອັນເອົາຜັກໄວ້ກ່ອນພີ່ນ້ອງເອີຍເນາະ. ນີ້ແຫຼະເພິ່ນວ່າ ໂອ້ ຫຼາຍຄົນກໍຊ່ອຍກັນເນາະ. ຕື່ນມື້ເຊົ້າມາສຽງຍາດວ່າຕຳແໜ່ງກັນນັ້ນຊິເວົ້າບໍ່ພີ່ນ້ອງເອີຍ ວອບວອບເນາະ. ໂອ້ຍ ມັນຂະຫຍັນເຮັດ ພວກລູກມັນຢູ່ນີ້ກໍດີໃຈຂ້ອຍ ເນາະ ດີໃຈເດ້. ຂ້ອຍນອນຍິ້ມເປີຍໆຢູ່ໃນຫ້ອງພຸ້ນເຊົ້າຄືນ. ຢູ່ໃນມຸ້ງພຸ້ນ. ເອົ້າ ວ່າໝູ່ເຮັດເບິດ ຜູ້ໃດຊິອອກໄປວະ. ຜັກນອກພີ່ນ້ອງເອີຍເນາະ. ນີ້ກໍເປັນຢາເດ້ ຜັກນອກນີ້ຈ້ະ. ໂອ້ ຫຼາຍແທ້ນີ້ເນາະ. ເອົາສອງອັນກໍພໍກ່ອນເນາະ. ໂດຍ ໂດຍ ສອງອັນ. ຄັກອີ່ຫຼີຜັກນີ້ລຸງເອີຍ ກິນກັບແກງໜໍ່ໄມ້ເນາະ. ໂດຍ ແກງໜໍ່ໄມ້ເດ້ ບ່າວຈັນ ຂ້ອຍຍັງເວົ້າຢູ່. ແກງອາບັງມັນສຸດຍອດເລີຍແຫຼະ. ແກງອາບັງພີ່ນ້ອງເອີຍ ຈີດອາບັງ ຈີດອາບັງ ກູຈີດໄປຊະ. ກູຈີດອາບັງ ກູຈີດຕາຍແລ້ວບໍ່? ໂອ້ ຜັກໜອກງາມພີ່ນ້ອງເອີຍ. ຫຼາຍຄົນຢູ່ເພິ່ນວ່າພາກັນຊື້ອັນກະຖັງນ້ຳມາແດ່ວ່າຊັ້ນເນາະ. ເຫັນຊຸມເຈົ້າອັນເປີດນ້ຳຖິ້ມ ອັນນີ້ມີແຕ່ເປີດໃສ່ກະຖັງໂຕນີ້ແຫຼະນີ້ພີ່ນ້ອງ. ດຽວຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ ຄ່ອຍເປັນຄ່ອຍໄປ. ເຮົາມາຢູ່ໃໝ່ມັນກະຍັງຈັບຕົ້ນຈູດປາຍບໍ່ຖືກປານໃດ. ໂອ້ຍ ງາມໆເລີຍພີ່ນ້ອງ ຜັກເນາະ. ທີມງານພວກເຮົານີ້ຫາຍຫ່ວງພີ່ນ້ອງເອີຍເນາະ ດ້ານການເຮັດຢູ່ເຮັດກິນເນາະ ຜ່ານມາເບິດທຸກຄົນແລ້ວ. ແບ່ງພະແນກກັນ. ນີ້ພີ່ນ້ອງເອີຍ ງາມ ໆ. ເບິ່ງແດ່ ໝູ່ພວກເຂົານອນຢູ່ເຕັມຢູ່ ບໍ່ທັນໄດ້ຕື່ນກໍມີ. ປົບເລີຍລາວເນາະ. ເອົາ ຕົວເຮົາຊິຊ່ວຍເຂົາ. ບໍ່ໄດ້ປີ້ນມັນ ປີ້ນແລ້ວ ເອົາ ເອົານ້ຳປົກກັນເນາະ. ໂດຍ ໃສ່ ໃສ່ ຜັກພີ່ນ້ອງເອີຍ. ໂອ້ ຄັກເດ້ນີ້ ລ້າງໄດ້ເດີໂຕນີ້ເດີ. ອັນນີ້ສຸກແລ້ວ ເອົານີ້ປີ້ງເດີ ເດີ ໂຕນີ້ລ້າງແລ້ວໂຕນີ້. ຍັງບໍ່ໄດ້ອາບນ້ຳກັນນະຄັບ. ຍັງ ຍັງ ບໍ່ຈັນໄດ້ເນາະ. ຂ້ອຍອາບແລ້ວໄດ້ ຂ້ອຍໄດ້ ຄັນຕື່ນມາແບບ ເກືອໄດ້ບໍ່ຈັນ ມາເກືອບໍ່ລ້າງບໍ່? ຄັນເຮົາໄດ້ໄປທາງອື່ນແຫຼະ ມັນຈັກແນວໃດ ມັນຢາກຢ່າໂລດເດ້. ລ້າງມາເກືອມາເດີ ຈັນເດີ. ເຈົ້າ ເຈົ້າ. ໂທ້ ເບິດເປີດເຕີດໄດ້ເຂົ້ານີ້ເນາະ. ໂດຍ ມື້ຄືນນີ້ພໍດີເລີຍພີ່ນ້ອງເອີຍ. ດຽວ ອັນນີ້ຕອນເຊົ້າໄດ້ນີ້ ແຫຼະພີ່ນ້ອງເອີຍ. ທາງ ຄັນວ່ານັ້ນກະມາກະແວ່ແດ່ ເຮືອນເອື້ອຍຫັ້ນຫຍັງນັ້ນ ລາວນ້ອຍໃຈໄດ້ດຽວນີ້. ໂອ້ ແມ່ນແຫຼະ. ໂດຍ ລາວເວົ້າຢູ່ວ່າ ໂອ້ ແລ້ວໆ ດຽວນີ້ລາວວ່າ ຮອດບໍ່ແນມເນາະ ຮ້າຍຄຽດກັນຫຍັງເດ້ ລາວວ່າ ພີ່ນ້ອງເອີຍ. ແມ່ນ. ໂດຍ ກະ ໂອ້ຍ ວ່າຊັ້ນ ເຮົາໄປຊື້ເຂົ້າຊື້ນ້ຳກະ ເຮົາກະໄປແວ່ຫຼິ້ນນຳລາວ. ແມ່ນ. ນີ້ມາກິນຢູ່ພີ້ກະໄດ້. ລາວຮູ້ແລ້ວບໍ່? ຮູ້ແລ້ວ ຮູ້ ລາວນັ້ນແນະນຳອັນໃຫ້ມາເຊົ່າຢູ່ນີ້ນະ. ໂດຍ ບໍ່ມີເອື້ອຍເພິ່ນກໍບໍ່ໄດ້ມີຢູ່ນີ້ຊ່ຳໃດ. ບໍ່ມີທາງພຸ້ນແດ່ເນາະ. ເພິ່ນແນະນຳ. ໃຊ້ໄມ້ກະລ່າມຂ້ອຍບໍ່ໄດ້ເນາະ ໄວ້ໃສວະ? ໃຊ້ອັນນະ ຂ້າງນອກມັດ. ຮະ? ອັນນີ້ກໍ ຂ້າງນອກມັດ ໄປໄໝ? ຊິໄປຢູ່ ບໍ່ ຍັງບໍ່ມີ. ເອົາ ນີ້ຮຽບຮ້ອຍ ເກືອໝາກແຂ້ງພີ່ນ້ອງເອີຍເນາະ ຂອງກິນອາຫານເຊົ້າ ບໍ່ຕ້ອງຍາກເນາະ ເພິ່ນມາຫາຂາຍໃຫ້ເອງ ຊ່ວງເຊົ້າມາພີ່ນ້ອງເອີຍ. ເຊົ້ານີ້ມັນຊິອອກໄປຊື້ປານະ. ຊື້ປາລາບແຊບອະ ລາບໜຽວເລີຍ ບໍ່ມາຂາຍເນາະ. ໂຕ ເອົາ ແປໆ ໜ້ອຍໜຶ່ງບາດນີ້ພີ່ນ້ອງເອີຍເນາະ ພໍໄດ້ຖ່າຍທຳໃຫ້ພີ່ນ້ອງເບິ່ງ ຍັງຄ່ອຍແປງໄປເທື່ອລະເລັກເທື່ອລະໜ້ອຍ. ສັງກະສີ ສີອັນເຂົ້າໝ້ຽງນີ້ເປັນອັນເອກະລັກເດີພີ່ນ້ອງເດີເນາະ ເປັນອັນວ່າ ອີຫຍັງເຂົາເອີ້ນ ອັນນີ້ຂ້ອຍຄືມາອ້ອມນອນຢູ່ນີ້ຢູ່ ເປັນຄາແຣັກເຕີເດີເນາະ. ອ້ອມນອນຢູ່ນີ້ຄັກໆ ໄດ໋. ແມ່ນ ຂ້ອຍ ອ້ອມຜ້າກະຕາດເນາະ. ໂດຍ ອ້ອມຜ້າກະຈາດ ແລ້ວກໍໃສ່ຕຽງນອນ ເຮັດຄືຄ້າຍລູກເສືອນີ້ພີ່ນ້ອງເອີຍ. ຫາເງິນກ່ອນ. ເອົ້າ ມັນກໍຊິໄດ້ອອກມາພີ້ດີແລ້ວ ຄັນໝູ່ຄູ່ມາເບິດທຸກຄົນ. ເອົ້າ ດີ ມັນບໍ່ມີ ມັນເບິດເດ້. ພໍ່ບໍ່ແສນມື້ເຊົ້ານີ້ ວ່າທີມງານບໍ່ແສນ ເມືອເຈົ້າຢູ່ໃສລະ? ຢູ່ແລ້ວກັບຕິດສະພານຫັ້ນ ໄປນອນນຳເດີ. ໂອ້ຍ ບໍ່ໄດ້ວ່າ ເວົ້າຊີ້ດີເດ້ພີ່ນ້ອງ ບໍ່ໄດ້ ມັນເຕັມແລ້ວວ່າ ເຕັມອີ່ຫຼີ ມັນແໜ້ນແລ້ວ ຄັນເຈົ້າໄປກ່ອນ ມຶງນອນເລີຍຕິ ຍອມແລ້ວພີ່ນ້ອງເອີຍເນາະ. ແຕ່ນີ້ກໍໝຸ່ນກັນມື້ຄືນນີ້ກໍໄດ້ ໂອ້ຍ ພາກັນນັ້ນ ອາຍຊີ້ນເນົ່າອອກມາເປັນງ່າຍໃສ່ກັນ ຊິເວົ້າບໍ່ພີ່ນ້ອງເອີຍ ເນາະ. ບ່າວບຸນ ສາລະວັນ ບ່າວຕູນ ແລ້ວກໍບ່າວໄລ ບ່າວຍາວ ພີ່ນ້ອງເອີຍ ເພິ່ນນອນຢູ່ໃກ້ກັນ. ບ່າວເຜິ້ງກັບບ່າວຈັນໝຸ່ນຕູດກັນຢູ່ມື້ຄືນນີ້ກໍໄດ້ ເພິ່ນບໍ່ໄຫວຕິເນາະ. ສາລະວັນນັ້ນ ຊ່ວງຊິແຈ້ງແລ້ວຕົດຂອງຂ້ອຍ. ເອົ້າ ເວົ້າຄັກຫຼາຍກວ່າອັນນີ້ເນາະ ຊ່ອງຂ້ອຍແຮງນັ້ນແຮງຢູ່. ຕົດກະແດງໝົດເລີຍ ໂຢ ມັນເພິ່ນບໍ່ມັກເວົ້າ ໃຜມັກເນາະ ຕົດ. ວັດ ຖ່າຍໄກ່ຊື່ກະນັ້ນພີ່ນ້ອງເອີຍ ວານນີ້ ໂອ້ຍເນາະ ນີ້ແຫຼະເພິ່ນເວົ້າພີ່ນ້ອງເອີຍ ຜູ້ມີໂຊກເນາະ ໄປຂີ້ກໍເຫັນເຫັດວ່າຊັ້ນເນາະ ຄົນດວງເຫັດ ເຫັນເຫັດກໍເຫັນຂີ້ ເອີຍ ບໍ່ແມ່ນ ໂອ້ຍ ຕາຍຄັກພີ່ນ້ອງເອີຍເນາະ. ຊ້ຳຊ້ອນຈົນມ່ວງເຂົ້າແລ້ວບາດນີ້. ມີອັນປ້າລຸງຄົນໜຶ່ງຢູ່ ເພິ່ນຄອມເມັນມາ ນັ້ນແຫຼະເພິ່ນວ່າ ພີ່ນ້ອງເອີຍ ຕາຍບໍ່ຫຼາບລາວວ່າເນາະ ຈັກຢູ່ມັນຜິດກໍຍັງໄປຖ່າຍລາວວ່າ. ສອງເທື່ອເດ້ເຈົ້າເນາະ ສອງແລ້ວ. ບັດອັນວ່າຊ່ອງເພິ່ນເຮັດ ອັນ ເວົ້າຂໍໂທດພີ່ນ້ອງ ຊ່ອງລຸງແມັກເດ້ເນາະ. ລາວເຮັດ ຊ່ອງອັນບ່າວແມັກເນາະ ຕະຫຼາດຕະລີ ແມ່ນ ປ່ອຍນົກ ປ່ອຍໄກ່ ປ່ອຍອັນໜູ ປ່ອຍໜູຮ້ອງອີກ ກໍບໍ່ເຫັນເປັນພິສັງເນາະ. ມັນເພຈໄໝບໍ່ຈັກ ບໍ່ໄດ້ເພຈ ບໍ່ແລ້ວ ລົງຢູທູບ ເພຈກໍຜິດໄດ້ລຸງເອີຍ ເພຈກໍຜິດຄືກັນໄດ໋ ລົງຢູທູບນີ້ແຫຼະ. ແຕ່ວ່າ ຂ້ອຍເຫັນຢູ່ ຂ້ອຍເຫັນຢູ່ ບໍ່ເປັນຫຍັງ ບໍ່ເປັນຫຍັງ ຢ້ານເປັນນຳແອັກເຊັນບໍ່ເນາະ ແອັກເຊັນຢູ່ຝັ່ງໄທ. ຈັກ ຂ້ອຍຢ້ານເພິ່ນຈະຍື່ນເອົາ ຍື່ນລິຂະສິດໄວ້ບໍ່? ແມ່ນ ຍື່ນສະຫງວນ ແມ່ນ ສະຫງວນສິດແບບຖ່າຍແບບນີ້ໄດ້ເນາະ. ແມ່ນ ຄືຊ່ອງຕີມວຍ ເພິ່ນໄປຍື່ນແບບຄວາມຮຸນແຮງໄດ້. ເລືອດຢາງເຫັນກໍບໍ່ເປັນຫຍັງ ແຕ່ຄືຊ່ອງ ເວົ້າຂໍໂທດ ຊ່ອງໝູ່ເຮົາຕິພີ່ນ້ອງເອີຍ. ໂອ້ ໄປຫາຍື່ນເບິ່ງກ່ອນຊະ ຂ້ອຍສຶກສາໂຕນີ້ກ່ອນ ລອງໄປເບິ່ງ ຖາມພະອາຈານກ່ອນ ພະອາຈານກໍຢ້ານຫຼົງຢ້ານລືມແລ້ວດຽວນີ້ພີ່ນ້ອງເອີຍ. ພະອາຈານເຮົານີ້ແຫຼ້ວ ຂ້ອຍວ່າຢ້ານລາວ ສະໝອງລາວໄປແລ້ວ ດຽວຄຸມື້ນີ້ມັນ ລາວກະແບບວ່າຫຼົງໆລືມໆເດ້ພີ່ນ້ອງເອີຍ. ຖາມ ສັງເກດເບິ່ງໂລດ ຊ່ອງມວຍນະ ຕີເລືອດຕ່ຳໆ ບໍ່ເປັນຫຍັງ ໃຊ້ຄວາມຮຸນແຮງເນາະ. ແມ່ນ ລົງຢູທູບໄດ້ສະບາຍ ໄດ້ສະບາຍ. ແລ້ວກໍວ່າຂໍໂທດນຳພີ່ນ້ອງ ຊ່ອງຄົນປ່ານະ ເພິ່ນເອົາແຕ່ໃບໄມ້ມາປົກຈິ້ມໄວ້ ກັບຫົວນົມຍັງໄດ້ເລີຍ. ບັດຊ່ອງເຮົາຕິ ແກ້ໜ້ອຍດຽວ ຂ້ອຍແກ້ສົ່ງໃນຊື່ ອັນມວຍໄທໄດ້ສົ່ງໃນຍ່າງຊື່ກະແດງນະ. ຢ້ານເພິ່ນໄປຂໍໄວ້ເນາະ. ແມ່ນ ໄປຂໍສິດໄວ້ ຕາມເບິ່ງ ຂໍສິດອັນ ສິດຄວາມຮຸນແຮງ. ຢ້ານແມ່ນຢູ່ ເພາະວ່າຊ່ອງຂອງຂ້ອຍນີ້ ຂ້ອຍສັງເກດຢ່າງໜຶ່ງນຳ ຫົວຂໍ້ຂ້ອຍມື້ນັ້ນຂຽນກໍຊິຄ້າຍໆກັນ ສຽງຮ້ອງສະໜັ່ນຫວັ່ນໄຫວ ອັນນີ້ຂ້ອຍກໍໃສ່ຮ້ອງສະໜັ່ນຫວັ່ນໄຫວອີກເລີຍ. ໂດຍ ໄປເອີດໆ ທົລະມານເນາະອາຈານເນາະ. ໂອ້ຍ ຍັງວ່າຢ້ານມັນເປັນນຳຄຳເວົ້ານຳແດ່ບໍ່ຈັກ ຫົວຂໍ້ນຳແດ່ບໍ່ຈັກແຫຼະ. ຫຼາຍຄັກ ຂ້ອຍໃສ່ສຽງສະໜັ່ນຫວັ່ນໄຫວຊ້ຳກິນ. ບໍ່ເປັນຫຍັງ ເຈົ້າ ຂອງເຈົ້າມັນຍັງບໍ່ເຄີຍເດ້. ອັນນີ້ຂອງຂ້ອຍເຄີຍເທື່ອໜຶ່ງແຫຼະ ສຽງຮ້ອງສະໜັ່ນຫວັ່ນໄຫວວ່າ. ກໍເລີຍມີຄຳນີ້ແຫຼະ ມັນຄ້າຍກັນແດ່. ຂ້ອຍວ່າຢ້ານມັນ ອັນ AI ຈັບໄດ້ບາດນີ້. ຕຽງເຮົານີ້ຂ້ອຍວ່າມັນເຊເດ້ ຕັ້ງບໍ່ໄດ້ດີອະຫະ ມັນຊິຫັກໄດ້ນັ້ນນະ. ໂອ້ ມັນນັ່ງຫຼາຍຄົນມື້ຄືນນີ້. ໂດຍ ເພາະວ່າຢ້ານມີໜ້ອຍ ບໍ່ໄດ້ໃຊ້ຊ່ຳແລ້ວບາດນີ້. ບໍ່ໄດ້ ບໍ່ ເຈົ້າມາມື້ຄືນນີ້ແຫຼະ ບໍ່ຍາວເອີຍ. ໂອ້ຍ ນີ້ຫົວນີ້ຈົນອອກແລ້ວນີ້ພີ່ນ້ອງເອີຍ. ຕະກີ້ມັນມີຕຽງບໍ່ໃຊ່ລຸງ? ມີ ມີ ແຕ່ວ່າ ມັນບໍ່ໄດ້ເຊແບບນີ້ເນາະ. ໝູ່ຄູ່ມານັ່ງມື້ຄືນນີ້ພີ່ນ້ອງເອີຍ ຫຼາຍ ກິນເຂົ້າ ເຕັ້ນເນາະ ເຕັ້ນລົງ ຫຍັງກັນ ຍັງ ຍັງ ຕົກໃຈເນາະ ສຽງໄມ້ ບ່າວຍຸດສາລະວັນເພິ່ນແກ່ງຂຶ້ນ. ໂອ້ຍ ໂອ້ຍ ສຽງກະດູກບໍ່? ຕົບໂລດ ຂ້ອຍນຶກວ່າຜີ. ເບິ່ງ ແປງກັນບໍ່ຈັກເດ້ ປ້າ ມາບຸນລ້າມອອກ ແປງຖ້ວຍກໍຈັກໜ້ອຍຂ້ອຍ ແປງໂຕະ ດັນເຂົ້າມາ ຈັ່ງຊີ້ອະ ເພາະວ່າຮູ້ສຶກວ່າມັນໜາວໆ. ເອົາ ພີ່ນ້ອງເອີຍ ກະອັບເດດຕອນຊ່ວງເຊົ້າເນາະ ໝູ່ຄູ່ມາຫຼາຍຄູ່ຫຼາຍຄົນ ກະ ພາກັນທຳຄວາມສະອາດອະນາໄມ ສິ່ງຮອບຂ້າງ ສິ່ງແວດລ້ອມແຖວໃກ້ນີ້ແຫຼະ ພີ່ນ້ອງເອີຍເນາະ ໃຫ້ມັນສະອາດສະອ້າງຂຶ້ນ. ບໍ່ໄດ້ຕິລຸງ ໃສ່ປາມັນນະບໍ່? ບໍ່ໄດ້. ຈະໃສ່ຢູ່ໃສ? ສະອາດສະອ້າງຂຶ້ນ ນີ້ແຫຼະເນາະ ລົດລາງ. ກະເຮົາມາຢູ່ແລກໆນີ້ຍັງບໍ່ມີດອກ ເຮົາມາຢູ່ດົນໆພຸ້ນແຫຼະ ພີ່ນ້ອງເອີຍ ມັນຈັ່ງຢ້ານ ເພິ່ນຈັກວ່າມີຄົນຢູ່ເດ້. ຕອນນີ້ເພິ່ນຍັງເບິ່ງລວດລາຍຢູ່ ຜູ້ທີ່ຈະລັກຈະເລັມກໍໄດ້ເນາະ ແຕ່ວ່າຜູ້ໃດເຮົາຢູ່ດົນໆໄປແລ້ວ ເພິ່ນຊິຈັກວ່າເຮົາຢູ່ ແລ້ວກະຊິຈັກການເຄື່ອນໄຫວຂອງພວກເຮົາເນາະ ວ່າເຮົາຫຼັບເຮົານອນຍາມໃດເນາະ ວ່າເຮົາໄປເຮົາມາຍາມໃດພຸ້ນແຫຼະ. ຊ່ວງນີ້ຍັງໄດ້ຢູ່ພຸ້ນແຫຼະ ຄຳວ່າປັກຫຼັກປັກຖານຢູ່ດີໆ ແລ້ວກໍຊິມ້າງໝ່ອງນີ້ອອກ ແລ້ວກໍຊິເຮັດເປັນຄອກກັນລົດເນາະ ຢູ່ນີ້. ໂດຍ. ແມ່ນ ລາວຂໍອະນຸຍາດເອື້ອຍລາວມ້າງອອກເນາະ. ແມ່ນ ມ້າງປົວແປງ ແລ້ວກໍເຮັດອັນຂັງເປັນໝ່ອງຈອດລົດຊະ ຢູ່ນີ້ ມັນກໍຊິໄດ້ປອດໄພ. ໄປແລ້ວ ເຂົາໄດ້ຜ້າກະຕາດ ແລ້ວກໍຊິມາຢູ່ໃນຢູ່ພີ້. ໄດ້ແລ້ວບໍ່ຍັງ? ໄດ້ບໍ່ລຸງ? ຊື້ຜ້າກະຕາດມາກໍສ້ອມຢູ່ນີ້ ກໍເອົາລົດເຂົ້າໄວ້ເນາະ. ໂອ້ ໄດ້ຄືກັນໄດ໋ລຸງເອີຍ. ຫອມຢູ່ບໍ່? ດົມດູ ດົມ ຫອມ. ເອົາຜ້າກະຈາດອີ່ຫຍັງສ້ອມໄວ້ ແລ້ວກໍເອົາລົດແລ່ນເຂົ້າໄວ້ ລົດຈັກລົດຫຍັງເນາະ ມັນຈັ່ງງ່າຍ ມັນຈັ່ງບໍ່ຢ້ານຄົນລັກຄົນເລັມກາງຄ່ຳກາງຄືນ. ເອົາ ພີ່ນ້ອງເອີຍ ວ່າກັນໄປເນາະ. ຫຼາຍຄົນກໍວ່າ ໂອ້ຍ ຊິພາກັນຢູ່ພຸ້ນເບິດປີເບິດຊາດເລີຍບໍ່ ວ່າຊັ້ນ ພີ່ນ້ອງ ບໍ່ໄປທາງໃດເລີຍບໍ່ ວ່າຊັ້ນເນາະ. ເອົາເປັນຖານວ່າຊັ້ນຊະ ໂຕນີ້ເນາະ. ເຮົາໄປທາງອື່ນກໍຈິງ ແຕ່ວ່າ ໃຫ້ເປັນສູນເນາະ. ເປັນສູນ ເປັນຖານທັບວ່າຊັ້ນຊະເນາະ. ໄປທາງອື່ນທາງໄກກໍ ຢາກຈືດເດ້ນີ້. ກັບມານອນນີ້ຄືເກົ່າຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າແຂງໜ້ອຍໜຶ່ງ. ໃສລະເຮີ້ຍ ຖ້ວຍບ່ວງໄປທາງໃດເບິດ ຄືບໍ່ເຫັນ? ຕ້ອງຖາມປະຕູນ. ຕົກຜິດໄວ້. ໃຫ້ລາວໄປຊື້ປາແດກ ບໍ່ແມ່ນລາວໄປປັກປາແດກ. ກໍຖ້ວຍຫຼາຍຢູ່ມື້ຄືນນີ້. ໄດ້ ໄວ້ຫັ້ນບໍ່ຈັນ ສີຂຽວເດ້ບໍ່ຈັນ. ທຸງຂຽວພຸ້ນ ທຸງຂຽວພຸ້ນ. ຜູ້ ອັນນີ້ທຸງຂຽວນີ້ ນັ້ນແຫຼະ ນັ້ນແຫຼະ. ໂອ້ ເພິ່ນ ພີ່ ເລີ່ມຄົນມາເລີຍ. ມານຳຫຍັງ? ມານຳປາແດກ. ມານຳກຸ້ງໄດ້ບໍ່ຈັນ? ປາແດກບ່າວຍາວເພິ່ນຂົ້ວມື້ຄືນນີ້. ຕ້ອງໃຫ້ແມ່ເບິ່ງກ່ອນ. ໂທຫາໃຜນະ? ເອົ້າ ເນາະ ໃຫ້ລຸງເພິ່ນເຮັດຢູ່ເຮັດກິນໃຫ້ກ່ອນຊະ ພີ່ນ້ອງເອີຍ ບາດນີ້ເນາະ. ເພິ່ນກຳລັງຊິເຮັດເມນູຫຍັງນີ້? ເພິ່ນໃສ່ຂ່າບໍ່ລຸງ? ໃສ່ບໍ່? ຮະ? ໃສ່ຂ່າລຸງບໍ່? ຂ່າໃສ່ຢູ່ ໝົກໃສ່. ໝົກດີບໍ່? ແຈ່ວ ເພິ່ນຊິແຈ່ວຊີ້ນສູ່ກິນ. ໂດຍ. ມັນໜ້ອຍເນາະ. ມັນໜ້ອຍ ໜ້ອຍຕ້ອງເຮັດນັ້ນເດ້ພີ່ນ້ອງເອີຍເນາະ. ມັນກໍຄືເກົ່າແລ້ວ ບ່າວຍາວນຳໝາກຫວາຍຊ້ຳ. ບໍ່ໄດ້ ຄຸຍ ຄຸຍ ເອົາມາຄຸຍ. ໃສ່ນ້ຳນີ້. ນ້ຳຕົ້ມ ເອົາ ນ້ຳງົວ. ໂອເຄ. ຕົ້ມເອົາໝາກເຂືອນີ້ລຸງ. ແມ່ນໆ ຕົ້ມເອົາ ມັນຈັ່ງກິນແຊບ. ມັນຈັ່ງສຸກເນາະ. ໂດຍ. ຜັກໄດ້ໃສ່ຕົ້ມຄືກັນບໍ່? ຜັກນອກ ໃຜມັກລວກກໍລວກ. ບໍ່ລວກກໍໄດ້ເນາະ. ແຕ່ວ່າສຳລັບຂ້ອຍ ຂ້ອຍບໍ່ມັກປານໃດ ລວກຜັກນອກ. ເອົາແບບອັນນີ້ໂລດເນາະ. ໂດຍ ໂດຍ. ໂອເຄ ໄປຊະ ເບິ່ງກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ບ່າວຈັນຂໍໂຕລ່ຳລາກ່ອນ. ພົບເຈີກັນໃໝ່ເດີພີ່ນ້ອງເອີຍເນາະ. ໄປຕຽມອາວຸດກ່ອນພີ່ນ້ອງເອີຍ ບ່າວຈັນກໍໄດ້ເນາະ. ຫາຕຽມກິນເຂົ້າກິນນ້ຳ ແລ້ວກໍຈັ່ງຊິພາກັນ ໂດຍ ສະບາຍດີເດີ ພຸ້ນແຫຼະພີ່ນ້ອງເອີຍເນາະ. ໄປອັບເດດນ້ອງນ້ອຍສາມຄົນ ສີ່ຄົນຄືເກົ່າ ຢູ່ບ້ານກະດັບພຸ້ນແຫຼະພີ່ນ້ອງເອີຍເນາະ. ໃຜກໍລຸ້ນຢູ່ວ່າຊິມີຂ່າວຄາວຫຍັງເຂົ້າມາ. ມີຫຍັງບໍ່ເອີຍ? ພີ່ນ້ອງເອີຍ ຍັງບໍ່ທັນມີເລື່ອງບ້ານເລື່ອງເຮືອນເນາະ. ກະມີແຕ່ຊ່ອຍເບື້ອງຕົ້ນນ້ອງເພິ່ນໄປເລັກໆນ້ອຍໆເນາະ. ກະເອົາຕິດຕາມເບິ່ງເນາະພີ່ນ້ອງເນາະ. ເຮົາກະປົນເປກັນໄປເດີພີ່ນ້ອງເດີເນາະ. ທາງອື່ນທາງໄກກະມີຢູ່ ທາງເຮົາກະສະຫຼັບຜັດປ່ຽນກັນເນາະ ຫຸ້ມຫໍ່ພໍ້ກັນມ່ວນຊື່ນໄປເນາະ. ໂດຍ. ສະບາຍດີ ໄປເດີ ເບິດສູ່ຄູ່ສູ່ຄົນ.